ຫ້ອງວ່າການສຳນັກງານປະທານປະເທດ ເຜີຍແຜ່ເອກະສານວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໃຫ້ກຽດເຜີຍແຜ່ເອກະສານສຳຄັນດັ່ງກ່າວ ໂດຍສະຫາຍນາງ ເຂັມມະນີ ພົນເສນາ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າຫ້ອງວ່າການສຳນັກງານປະທານປະເທດ, ມີຄະນະພັກ, ບັນດາຫົວໜ້າກົມ ແລະ ພະນັກງານເຂົ້າຮ່ວມ. ສະຫາຍນາງ ເຂັມມະນີ ພົນເສນາ ໄດ້ຍົກໃຫ້ເຫັນຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນ 70 ປີ ແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ ແລະ ໄດ້ເຜີຍແຜ່ມະຕິກອງປະຊຸມຄົບຄະນະສະໄໝສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງກອງປະຊຸມໄດ້ດຳເນີນແຕ່ວັນທີ 24 ຫາ 25 ກຸມພາ 2025 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ. ກອງປະຊຸມໄດ້ດຳເນີນໄປບົນຈິດໃຈຍົກສູງຄວາມຮັບຜິດຊອບການເມືອງ, ໄດ້ສຸມໃສ່ຄົ້ນຄວ້າປະກອບຄຳຄິດຄຳເຫັນຢ່າງເລິກເຊິ່ງ ແລະ ຕົກລົງບັນຫາສຳຄັນດັ່ງນີ້: ການປັບປຸງລັດຖະທຳມະນູນສະບັບປີ 2025, ການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ການສ້າງຕັ້ງອົງການປົກຄອງຕາແສງ ແລະ ການປັບປຸງກົງຈັກການຈັດຕັ້ງ. ໃນນັ້ນໄດ້ເຜີຍແຜ່ສຸນທອນພົດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ປະທານປະເທດ ໃນພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຕື່ມອີກ. ການເຜີຍແຜ່ເອກະສານສຳຄັນໃນຄັ້ງນີ້ ເພື່ອໂຄສະນາສຶກສາອົບຮົມໃຫ້ສະມາຊິກພັກ, ພະນັກງານ, ລັດຖະກອນ, ຫ້ອງວ່າການສຳນັກງານປະທານປະເທດ ໄດ້ຮັບຮູ້ເຂົ້າໃຈທາດແທ້ມູນເຊື້ອອັນດີງາມຂອງພັກ, ທັງເປັນການສັນລະເສີນຄຸນງາມຄວາມດີຂອງບັນພະບຸລຸດທີ່ເສຍສະຫຼະຊີວິດເພື່ອຊາດ, ເພື່ອປະຊາຊົນ ແລະ ເພື່ອລະດົມນ້ຳໃຈຮັກຊາດ, ຮັກລະບອບໃໝ່ ແລະ ເຫັນປະຫວັດມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວຕະຫຼອດ 70 ປີທີ່ຜ່ານມາ.